ນີ້ຊວນໜຸ່ມໂອຍໄປກ້ານມາແລງ. ບໍ່ມີໄຟ. ບໍ່ມີໂຄມຊ້ຳ. ໂອ້ຍ ລາວຊິບໍ່ຂາຍບໍ່? ຮະ? ຮ້ານນ້ອງເຈົ້າຂາຍບໍ່? ຮ້ານເບົາລີນະ. ເວົ້າໄປ ໃຜຊິຂາຍໂຄມ ລາວຂາຍຂະໜົມພຸ້ນ. ລຸງວັນໄຊລາວມາແຕ່ໃສຫັ້ນນະ? ນັ່ງເຮັດຫຍັງນີ້ນີ້ ລົກຫຍ້າ ກອກໆແກກໆໄປ. ໄປ ຕາກເຫຼັກບາດ. ອ້າວ ບ້ານ ເຮົາບ້າອີກແລ້ວ. ດີແລ້ວ ບ້າກັບເມຍຕົວເອງເນາະ. ອື່ນຈັ່ງວ່າຊິແລ້ວເນາະ ເຮັດອັນເຮືອນຄົວເນາະ ນ້ອງກະແຕ ມັນງ່າຍ ຈັບຕອກໃສ່. ຮະ? ໄມ້ຄວາມມັນງາມ. ພໍດີບໍ່? ຮະ? ຈັ່ງແຫຼະ ເພິ່ນພໍແລ້ວບໍ່ ໃສ່ຫາວຊ້ຳນະ? ຍັງ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ເອົາ ພີ່ນ້ອງເອີຍ ໂດຍເປີດພາບຂຶ້ນມື້ນີ້ກໍໄດ້ເນາະ. ສະບາຍດີເດີ ທາງນ້ອງກະແຕເນາະ. ເອົາ ໜຸ່ມບອຍເພິ່ນເຮັດຫຍັງຫັ້ນນະ? ສະບາຍດີເດີ ເຮັດຫຍັງດຽວນີ້? ປູນມັນເຫຼືອເດ້. ໂອ້ ເສຍດາຍ ປູນເຫຼືອ. ແຕ່ຊິທັບບໍ່ ຫຼືວ່າໄດ້ອັນນີ້? ທັບເທອອກ. ອໍ ໃສ່ແລ້ວ ເອົາແລ້ວ ເສຍດາຍມັນ ເອົາຫີນມາໃສ່ເອົາ. ອໍ ໃສ່ນ້ຳມັນນັ້ນແຫຼະເນາະ. ອໍ ຂອບມັນນັ້ນ ຂູດອັນນີ້ ຊ່າງເພິ່ນເມືອເບິດແລ້ວ ຫາເກັບອະນາໄມໄວ້ບັດນີ້ເນາະ. ເປັນໃດມື້ນີ້ ໄດ້ຫຍັງຕຽມຍອມຕອນແລງນີ້? ໄດ້ຫຍັງຍອມຕອນແລງ? ບໍ່ມີ. ເວົ້າໄປແລ້ວ ບາດນີ້ຕ້ອງໃຫ້ໜຸ່ມໂອຍໄປຫາລູກໄມ້ ກິນຕົ້ມໝີ່ຕົ້ມມັດໄປກ່ອນເນາະ. ຢາກກິນແກງຂີ້ເຫຼັກມັນ. ຢາກອ້ອມຜັກຂີ້ເຫຼັກ. ໂອ້ ຝົນຕົກຮຳແລ້ວຊິອ້ອມໄດ້ບໍ່? ກໍເຈັບທ້ອງຕົວະ. ເຈັບດອກ ເອົາມາຂ້າເຊື້ອຢູ່. ອ້ອມໃສ່ໝາກກ້ວຍກໍຄັກເນາະ. ບ້າ. ຊ່າງເປັນແລ້ວບາດນີ້ ນັ້ນເດ້. ມື້ອື່ນກໍຊິແລ້ວແລ້ວນີ້ເນາະ ໄດ້ຊ່ຳນີ້ແຫຼະ. ແມ່ນ ໃຫ້ໄມ້ເຊື້ອລາມາກໍຄືຊິໄດ້ຕອນເຊົ້າ. ເຮັດຫຍັງ? ໂອ້ ໃຜເຮັດຫ້າງຕາກຜ້າຄັກແທ້ນີ້ ຂຸດຕອກເລີຍ. ເອົ້າ ນ້ອງແຕຖິ້ມແລ້ວບໍ່ນີ້? ຍັງຢູ່. ນັ້ນຫວາ ໃຊ້ບໍ່ດີລະຊິເອົາເມືອເຮືອນໄດ້ຊິດອກ. ບໍ່ແລ້ວ ມື້ອື່ນກໍຄືເຮືອນແຫຼະ ມັນໝອກອີກແລ້ວ. ອໍ ເທຕາມຂອບເຮືອນນີ້ເນາະ ນ້ອງບອຍ. ສັບໝຸ່ນແລ້ວ. ໂອ້ ເພິ່ນກ່ອຍສາບແຕ່ເຊົ້າພຸ້ນມານີ້ບໍ່? ແຕ່ເຊົ້າພຸ້ນແຫຼະ. ຈັກວ່າຊິບໍ່ເປື່ອຍເລີຍເນາະບັດນີ້. ກໍຊ່ຳນີ້ແຫຼະ ໃຫ້ມັນແຂງໄປເລີຍແລ້ວບາດນີ້. ມັນສາບໃຫ້ມັນແຊ່ນ້ຳໄວ້ກ່ອນ. ໜຸ່ມລາວຈັກເພິ່ນຊິເຂົ້າມາຫຼືບໍ່ມື້ນີ້ເນາະ. ງົບສົມທົບຊື້ດິນນ້ອງບອຍ ນ້ອງມັນໂອຍກໍຈັກແນວໃດ. ຍັງບໍ່ພໍ. ຕາມທີ່ເຈົ້າຮູ້ນຳນັ້ນເນາະ. ເທື່ອເທື່ອງບໍ່? ລະມາໄດ້ໃສນະ? ບໍ່ເຫັນໝົດມື້ເລີຍ. ໂອ້ ກະວ່າຊ່າງເມືອລະມາເນາະ. ຢາກອາຍຜູ້ບ່າວຊ່າງບໍ່? ກະວ່າຊ່າງເມືອຈັ່ງມານີ້. ຮະ? ໂອ້ ລາວມາແຕ່ເຮັດວຽກ. ຄົນເຮືອນຫຼັງນີ້ຈັກໄປທາງໃດມານີ້? ຄ່ຳລະ ຫັ້ນເດ້. ລຸງວັນໄຊ ພີ່ນ້ອງ ໄດ້ຜ້າກະຈາດລາວກໍໄດ້ລະ 16 ແຜ່ນ. ບ່າວບອດພາໄປມື້ເວັນນີ້ ພາບ່າວວຽງໄປຊື້ຢູ່ນາຊາຍ ສັງກະສີອີກສີ່ແຜ່ນ ພີ່ນ້ອງເອີຍ. ມາພໍໄດ້ໃຫ້ລຸງວັນໄຊຊ່ວຍ ບ່າວວຽງໄຊລາວຫາໃຫ້ລົດບ່າວບອດແກ່ ລາວວ່າ ລາວກໍບໍ່ທັນອອກລົດໃຫຍ່ເນາະ ລາວວ່າຢາກໄດ້ໂຕລ້ານ 4 ລ້ານ 5 ເລີຍ ບອກໃຫ້ເອົາພໍສ່ຳກັນ ເອົາພໍໄດ້ຂີ່ກ່ອນ ພັດບໍ່ເຊື່ອກັນ ຢາກໄດ້ໂຕມັນແພງໂລດ ເກັບເງິນພໍຈັ່ງໂຕນບາດດຽວ ລາວວ່າ. ເອົາ ອົດສົ້ມກໍໄດ້ກິນຫວານ ພີ່ນ້ອງເອີຍ ໃຜກໍໄດ້. ໂອ້ ເຮືອນປ້າແກ້ວທາງນະ. ໜຸ່ມບອຍຊິເຮັດຫຍັງ ຫຼົກຫຍ້າບໍ່ບັດນີ້? ອອກເສີຍເນາະ ຕ້ອງອັນນັ້ນ ຂ້ອຍວ່າ ໃສ່ປຸ໋ຍບາດນີ້. ບໍ່ ມັນເປື່ອຍແລ້ວ ອັນນີ້ກໍໄດ້ ຫຼືເປື່ອຍດ້ວຍຄວາມຮ້ອນຊື່ໆວະ. ມັນແຫ້ງແດດເດ້ນີ້ ຕາຍເລີຍແລ້ວ ບໍ່ແຫ້ງແລ້ວ ມັນຮ້ອນແຮງເນາະ. ແມ່ນ ມື້ວານນີ້ແຫຼະ. ບໍ່ ຄັນຍາມນີ້ມັນປູກຍາກເດ້ ຄັນປູກຜັກບົ້ງນີ້ອາດຊິພໍໄດ້ກິນ ຜັກຫອມປ້ອມ ຜັກກາດນີ້ມັນປູກບໍ່ໄດ້ ບໍ່ຄືຍາມໜາວໃດ໋. ຕຳບັກຫຸ່ງລະພໍມ່ວນແລ້ວນະມາເນາະ. ຝົນຕົກນີ້ຊວນໜຸ່ມໂອຍໄປກ້ານມາແລງ ບໍ່ມີໄຟ ບໍ່ມີໂຄມຊ້ຳ. ໂອ້ຍ ລາວຊິບໍ່ຂາຍບໍ່? ຮະ? ຮ້ານນ້ອງເຈົ້າຂາຍບໍ່? ຮ້ານເບົາອີ່ຫຼີນະ. ເວົ້າໄປ ໃຜຊິຂາຍໂຄມ ລາວຂາຍຂະໜົມພຸ້ນ. ລຸງວັນໄຊລາວມາແຕ່ໃສຫັ້ນນະ? ໄປລົມນຳລຸງວັນໄຊກ່ອນ. ສະບາຍດີລຸງວັນໄຊ ມາແຕ່ທາງໃດດຽວນີ້? ໄປຖາມລາວກ່ອນ ໄດ້ຜ້າກະຈາດມາລະ. ໄດ້ຜ້າກະຈາດແລ້ວບາດນີ້ເນາະ. ໂດຍ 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 ສະບາຍດີ. ເມຍໄປທາງໃດດຽວນີ້? ໂອ້ຍ ຫາກໍມາ. ໂອ້ ມາແຕ່ໃສເກາະ? ມາແຕ່ກາງບ້ານ. ຄືບໍ່ຄ່ອຍເຫັນມານີ້ເບິດມື້ ເອົາຊື່ ໆ. ແມ່ນ ບໍ່ເຫັນອີ່ຫຼີ ແລ້ວກາງບ້ານ. ແລ້ວບາດນີ້ໃຜຊິເຮັດອັນຊ່ອຍເຈົ້າບາດນີ້? ກຳລັງຫາຄົນມາຍາຍ. ໂອ້ ແບບວ່າຫາລູກເຕົ້າລູກຫຼານແຖວບ້ານເມືອງນີ້? ແມ່ນ ຫາຊາວບ້ານເຂົານີ້ແຫຼະ. ອໍ ແຕ່ເຖົ້າຂະນ້ອຍຜູ້ດຽວກໍ ຈະກະທັບຄໍເຫັນຫຼາຍ ແມ່ນແລ້ວເນາະ. ໂດຍ. ເຈົ້າຮູ້ບໍ່ວ່າຜູ້ໃຫຍ່ທາງໃດນີ້ຊື້ມານະ ຊື້ໃຫ້? ບໍ່ຈັກແຫຼະ ງົງທີບເລີຍແຫຼະ ຫຼົງທີບເລີຍລະ. ອ້າວ ບ່າວວຽງລາວບໍ່ໄດ້ບອກບໍ່ຊະ? ບໍ່ແລ້ວ ເພິ່ນ ມັນບໍ່ໄດ້ສຳພາດຂະນ້ອຍ ສຳພາດເມຍ. ເອີ ຂະນ້ອຍບໍ່ໄດ້ຢູ່ ນັ້ນແຫຼະ ຈະວ່າງົງ. ເພິ່ນກໍໄງ ຊ່ອຍເນາະ ຂ້ອຍກໍພໍຊ່ອຍໄດ້ ຂ້ອຍກໍຊ່ອຍໄປ ຂ້ອຍກໍໄດ້ຈົກທຶນຊື້ນ້ຳມັນໄປເດ້ນີ້. ໂດຍ. ເພາະວ່າລະ ຊ່ອຍເຈົ້າ ຂ້ອຍກໍໄດ້ ບ່າວວຽງເຕີມນ້ຳມັນໃຫ້ 100,000 ມັນພັດບໍ່ພໍ ກໍເລີຍຕົກໃສ່ອີກ 100,000 ຊື້ພໍໄດ້ແກ່ມາໃຫ້ເຈົ້າ. ໂດຍ. ນີ້ ຫາມລົງ. ເອີ ຖືກແຫຼະ ດີໃຈແລ້ວບາດນີ້ເນາະ ດີໃຈແລ້ວ ພູມໃຈແລ້ວບາດນີ້ ໄດ້ຜ້າມາໃສ່ແລ້ວ. ກະວ່າມັນຊິບໍ່ພາດ ມັນຊິ ມັນກໍຢ່າເວົ້າ ເວົ້າຫຼິ້ນໄດ໋. ຮະ? ເວົ້າຄືເວົ້າຫຼິ້ນແທ້ ມັນໝົດເລີຍຜ້າ. ສີ່ແຜ່ນນີ້ມາມຸງໃນໃສຊະ? ສີ່ແຜ່ນ ແມ່ນ ສັງກະສີຮະ ນີ້ ສົ້ນທາງນັ້ນ ນີ້ໆໆ ຊິມຸງນີ້ເດ້ ມາເບິ່ງບໍ່ ກັບປ້ານີ້. ມັນ ໂອ້ ມັນຊອດເນາະ. ໂດຍ. ມັນລະຮົ່ວ ລະຢາກປ່ຽນຕົວນີ້. ໂດຍ. ເອົາໄມ້ເຊັນລະແນງມັນໄດ້ຊະ ເອົາຕົວເກົ່າ ຍັງຄືເກົ່າຢູ່ ໄມ້ເຊັນບໍ່ເປັນຫຍັງ. ບັດນີ້ ເສົາມັນໃຫຍ່ຄັກ ເຮືອນເຈົ້າເນາະ ໄດ້ໃຫຍ່ ໂດຍ ໄດ້ແບບແປ້ນກໍຄັກ ໄມ້ກໍແໜ້ນນີ້. ແມ່ນ. ຄັນເອົາໄມ້ເຊີລ່າມາຕີນີ້ ມັນຊິເປັນງາມລຽນກັນໄປເລີຍເນາະ ເຮືອນເຈົ້ານະ. ມັນຫາກ ບົນບໍ່ແຮງ ມັນບໍ່ໄດ້ຄືຄວາມຄິດແລ້ວຍາຍ. ບົນບໍ່ແຮງບໍ່? ບໍ່ ບຸນບໍ່ຮອດຍອດບໍ່ກ່ຽວ. ໄດ້ພາໄມ້ກະຈາດກໍຖືວ່າໂອເຄລະ. ໂດຍ ພໍໄດ້ຢູ່ໄປກ່ອນເນາະ ພໍໄດ້ຢູ່ໄປກ່ອນ. ໂດຍ ໂດຍ. ໄດ້ຊ່ຳນີ້ກະຖືວ່າໂອເຄແລ້ວລະ. ສາທຸສາທານແຫຼະ ຍັງວ່າ ໂອ້ ຍ ແມ່ນໆໆ ຂ້ອຍໄປຍໍຂຶ້ນລົດ ຂ້ອຍໄປຫາມຂຶ້ນລົດໝູ່ເວັນນີ້. ໂດຍ. ສຽນເຂົ້າມືຈົນວ່າຊິຂາດ ແລ້ວແໜບຄີບອອກ. ມັນສຽບເດ້ເນາະ. ແມ່ນ ຫາມອັນນັ້ນ ຫາມຂຶ້ນລົດກັບອັນຄົນຮ້ານເຂົາເດ້. ໂດຍ ໂດຍ. ອ້າວ ແມ່ຕູ້ປັ່ນກໍມາບາດນີ້ ໄດ້ຫຍັງອັນນ່າ ເຕັມຕາເຫັດບໍ່? ສະບາຍດີເດີ. ໂດຍ ສະບາຍດີ. ພາກັນໄປເຮັດຫຍັງໃນກາງບ້ານນະ? ໄປຫຼິ້ນຊື່ໆນີ້ບໍ່? ໄປຫຼິ້ນຊື່ໆນີ້ແລ້ວ. ໂອ້ ຢ້ານວ່າ ໄປຂໍຜັກອີ່ຕຸ ໄປອັນນີ້ນຳເຂົາ. ຢ້ານວ່າມີງານມີການເປັນບຸນເປັນສິນຫັ້ນນະ. ໄປຫຼິ້ນຊື່ໆ. ເອົາ ມາເຈົ້າຢ່າໃຫ້ມັນອອກຮົ້ວມາເດ້ ບັດຂ້ອຍຖອຍລົດນີ້ ມັນຊິອັນຕະລາຍຕໍ່ຊີວິດມັນເດ້ນີ້. ອັດໄວ້ເດີ. ອ້າວ ຕັດພາບມາທາງນັ້ນ ລ້າງຖ້ວຍບໍ່? ໂອ້ຍ ສາວເທືອງ. ໜຸ່ມໂອຍນີ້ນອນກະລ່າງເຮືອນເຈົ້ານີ້ ຍິ້ມເປີ້ຍໆ ຈະຍິ້ມຈະໂທລະສັບບໍ່ ຫຼືວ່າຈັ່ງໃດເນາະ? ໃຈທີ່ໄດ້ນອນຕະລ່າງເຮືອນຂ້ອຍລະມາ. ບໍ່ວ່າຕິ ບໍ່ແລ້ວ ລາວລົມກັບອັນໂທລະສັບຫັ້ນແຫຼະ. ຍັງບໍ່ມີເມຍມີກິກເລີຍ. ກິກນ້ອຍໃຈ. ໂອ້ ກ້ອງຂ້ອຍບໍ່ແມ່ນຖືກໂຕອັນລາຍແລ້ວບໍ່ນະ ເນາະ ນ້ອງກະແຕ? ນັ່ງເຮັດຫຍັງນີ້ນີ້ ລົກຫຍ້າ ກອກໆແກກໆໄປ. ໄປ ຕາເກັ່ງວ່າ. ອ້າວ ວ່າ ເຮົາບ້າອີກແລ້ວ. ດີແລ້ວ ມາບ້າກັບເມຍຕົວເອງເນາະ. ອື່ນຈຶ່ງວ່າຊິແລ້ວເນາະ ເຮັດອັນເຮືອນຄົວເນາະ ນ້ອງກະແຕ ມັນງ່າຍ ຈັບຕອກໃສ່ ຮະ ໄມ້ຄວາມມັນງາມ. ພໍດີບໍ່? ຮະ ຈັກແຫຼະ ເພິ່ນພໍແລ້ວບໍ່ ໃສ່ຫາວຊ້ຳນະ? ຍັງ. ອ້າວ ຕົກໃຈເດ້. ຢ້ານເລີຍ. ຢ່າເຮັດ ຄະລຳນະ. ຕາ ໄດ້ໜ້ອຍດຽວພໍ. ຕາຍແດດເມື່ອວານ. ໂອ້ຍ ຄັນມັນແດດໃສ່ກໍຕາຍເບິດແລ້ວນີ້ນະ. ເປັນໄດຊະ ແຕ່ຂ້າອັນຈູດທູບເພິ່ນມາຫາບອກ ທາງແມ່ເພິ່ນກໍບໍ່ໄດ້ມາບອກເລກອີກບໍ່ນ້ອງແຕ? ຈັກເລກ ອັນນີ້ບໍ່ໄດ້ພັນ ບໍ່ໄດ້ພັນເລກອີກເລີຍ. ເພິ່ນ ຖາມຜູ້ນັ້ນ ຜູ້ນັ້ນບໍ່ພັນເລກນະ. ໂອ້ ກົກໃຫຍ່ເວີຍ. ມັນກົກໝາກອຶອັນນະ. ນີ້ໄດ໋. ກົກຜັກ ຜູ້ນັ້ນພຸ້ນພັນເນາະ. ນີ້ຄັນອັນນັ້ນ ຄັນມີເວລານ້ອງແຕກັບອັນນ້ອງບອຍຫັ້ນນະ ເຮັດຫ້າງ ຫ້າງລິນໂຕ່ງນ້ຳໃສ່ຖັງນີ້ໄວ້ໃຊ້. ເຮັດຈັ່ງໃດ? ฉัນทำไม่เป็นนะคะ ฉัນທຳໄມ່ເປັນ. ແລ້ວກໍເປີດເລີຍ. ບໍ່ ຍັງເຮັດບໍ່ໄດ້ ເພາະວ່າເບົາໂອລິລາວຢືມ. ຢືມຈັກເຈາະນ້ຳນະບໍ່? ແມ່ນ. ບໍ່ ກົກອັນນັ້ນ ຜ້າຫອມປ້ອມ ຫຼືກົກດາວເຮືອງລຸງ? ກົກດາວເຮືອງເດ້ອັນນະ. ໂອ້ ພີ່ນ້ອງ ລາວຕວດສອບເຄື່ອງປູກຂອງຝັງລາວ. ເຮີ້ຍ ໃຫ້ໂຕເອົາຄ້ອນຕີມາໄດ້ໃສລິນນະ? ຕີມາແຕ່ເຮືອນຂອງເຮົາ ຂອງເຮົາ. ລະວັງມັນຖົມດິນຊາຍເດີ. ເວົ້າມ່ວນໆໄດ໋ ບໍ່ມ່ວນບໍ່ໄດ້ກິນຂະໜົມໄດ໋. ເຮົາກໍຢາກຄືກັນວ່າຊິ. ໃຜ? ນ້ອງແຕກໍຢາກຄືກັນບໍ່? ຢາກຫັ້ນແຫຼະເນາະ ໃຫ້ເຮົາຖົງດຽວໜຶ່ງ. ຍັງຢູ່ເດ້. ໄດ້ຖົງດຽວພັດຫົກກ້ອນຜູ້ດຽວ. ມັນ ຊ້ຳຊິກິນ ອີ່ມແລ້ວ ມັນສອງຄົນ ອ້າວ. ບໍ່ແມ່ນຜູ້ດຽວ ກິນເຜື່ອກັນເດ້. ບໍ່ແລ້ວ ບ່າວຈ່ອຍກໍຍັງໄດ້ກິນກ້ອນດຽວ. ອັນນັ້ນບ່າວຈ່ອຍລາວໂຕນ້ອຍໆໜຶ່ງ. ຊິກິນກັບປົ່ນແຊບເປັນຫຍັງໄປກິນ. ປົ່ນປາ. ມັນຍອດມຸກເນາະ ຍອດອ່ອນຄັກຂະໜາດ. ກິນກັບຫອຍເນາະ. ຫົວມາກິນເຈົ້າ. ຜັກກາດນີ້ໃຫຍ່ສ່ຳໃດສ່ຳໜຶ່ງແລ້ວຊິໄດ້ບົ່ງອອກ. ມັນຍາກເດີຜັກກາດຍາມນີ້ ແມ່ນແນວ. ເຈົ້າວ່າທີ່ ໜໍ່ກ້ວຍນີ້ ໂອ້ ຖ້າແມ່ນອັນມີບ່ອນປູກ ຂຸດໄປປູກເນາະ. ໄປແລ້ວຕົວນີ້. ແລ້ວມັນກໍໃຫຍ່ ຄັນສົມມຸດເຈົ້າໄດ້ຫົວນີ້ ປະໄວ້ມັນໃຫຍ່ເລີຍ ຊ່ຳຊິກິນໝາກມັນຕັ້ງແຕ່. ປະໄວ້ເລີຍນະ ອົດເອົາ ຊ່ຳໄດ້ຫົວມັນບໍ່ຕາຍງ່າຍດອກ. ຢູ່ແຖວນະກົ້ນເບິດ ຂຸດອອກເບິດເດ້ ເຫັນບໍ່ ມັນປົ່ງນີ້ປົ່ງອອກອີກແລ້ວເດ້ ແລ້ວກໍດຽວຊິຂຸດອອກແຖວນີ້. ອອກຫຼາຍເດ້ໜໍ່ ມັນເຫງົາໜຶ່ງເນາະ. ໄດ້ດີແລ້ວ ດິນນ້ອງແຕນີ້ ໃກ້ໆນີ້ ຊື່ໆຢູ່ບໍ່ເປັນ. ພື້ນທີ່ 20 ຄູນ 20. 70,000 ບັດດິນນ້ອງອັນນັ້ນ 10 ຄູນ 20 ໄດ້ 50,000 ກໍຖືວ່າຫຼຸດລື່ນກັນຢູ່. ເອົ້າ ນ້ອງແຕ ລະວັງເດີທາງຫຼັງຫະ ລະວັງມັນເຂົ້າກ້ອງໄດ໋. ເອີ ພີ່ນ້ອງເອີຍ ໂທລະສັບຂ້ອຍຊິໄດ້ປິດຄອມເມັນກໍບາດນີ້ລະ. ເປັນໃດ ມັນຄືບໍ່ຄົບ ຫັກແຂ້ວມັນບໍ່? ມັນເຊື່ອງແລ້ວ. ເຂົາຍັງກ້າຈັບ ເຮົາຍັງບໍ່ກ້າຈັບ. ຄັນໄດ້ແມງງອດ ຫຼືວ່າແມງເງົາມາໃຫ້ ມັນມັກຄືຫຍັງນີ້ ໝໍແລນນີ້. ປະຕູທາງນັ້ນບໍ່ນ້ອງແຕ? ແມ່ນ. ໂອ້ ອອກພຸ້ນເນາະ. ອອກພຸ້ນເຂົ້າພຸ້ນ. ເປັນເຮືອນອີກຫຼັງໜຶ່ງ ປະຕູອອກທາງນັ້ນ. ເຮັດແລ້ວແລ້ວສຳບາຍແລ້ວບາດນີ້ ໜຸ່ມອ້າຍເຈົ້າກໍໄດ້ນອນຢູ່ເທິງກະງ່າຍ ເຈົ້ານອນຢູ່ຕຽງກະລ່າງກໍໄດ້. ເປັນໃດອາການບາດນະ ຢາເມື່ອຍແດ່ຫຼືບໍ່ນ້ອງແຕ? ມື້ນີ້ໄດ໋ ບໍ່ເມື່ອຍປານໃດມື້ນີ້ເນາະ. ມື້ນີ້ໄດ້ເມື່ອຍ ນອນເບິດມື້ ນອນເບິດມື້. ກິນກໍຕົວບໍ່ໄດ້ລົງມາເຮັດ. ໃຜຈະເຮັດກິນເວັນນີ້? ຈັກໃຜເຮັດກິນເຮີ້ຍ. ປາທູມັນຄາວ ເປັນຈັ່ງໃດ? ອໍ ແມ່ນກຳລັງອັນ ຊ່ວງນີ້ຄັນປານີ້ອັນຕະລາຍ ຖືກກິນ. ເມື່ອຄືນນີ້ ອ້າວ ແມ່ຈູລີລາວໂທມາ ລາວວ່າ ຊິເຮັດອີຫຍັງ ລາວວ່າ. ອໍ ມື້ອື່ນເຮັດ ລາວວ່າ ມື້ນີ້ເລີຍເຮັດປານະ. ແມ່ຈູລີລາວໂທມາຫຼິ້ນນຳບໍ່? ແມ່ນ ລາວໂທມາບອກ. ເຫັນລາວເມັ້ນຢູ່ ເຫັນລາວຄອມເມັນ. ເບິ່ງຊື່ໆ ກໍແມ່ເບິ່ງຊື່ໆ ແມ່ຍັງຮັກແຕ່ລາວ ແຕ່ມັນຈຳເປັນນຳວັນເນາະ ມັນບໍ່ມີ. ຄັນແມ່ນວ່າເມື່ອຍ ເມື່ອຍກໍບອກເພິ່ນຢູ່ຫຼັງກ້ອງ ເຮົາກໍບໍ່ເຮັດ. ເອີ ປາຄົນປົກກະຕິບໍ່ໄດ້ທ້ອງຫຍັງອັນຄາວເນາະ. ຄາວເລີຍແຫຼະ ມື້ວານນີ້ນະ ປາທູບໍ່ ປາທູເຮັດ. ມື້ນີ້ຍ້ອນຄາວເນາະ ຈຶ່ງບໍ່ມາບາຍປາທູນະ. ບໍ່ເຮັດເລີຍນະ. ຕ້ອງໃຫ້ໜຸ່ມທິງບາດນີ້ຈັດການທອດເນາະ. ທຸກຄົນປີ້ງອະໄລມັນ. ທອດຫຼືປີ້ງ? ປີ້ງ. ເອີ ໂອເຄ ເຮືອນສອງຫຼັງນີ້ ໃຫຍ່ເພິ່ນເຮັດໃຫ້ເນາະ. ແພງຕຸລຸຕ່ຳລ່ອມຢູ່ບາດນີ້ ເຮືອນໂຕນີ້ມັນພັດສູງບາດນີ້ ມັນເລີຍມີອັນສະຫງ່າແດ່. ເຮືອນໂຕນັ້ນຖ້າເບິ່ງບັດມັນແລ້ວກໍມັນເຕ້ຍເນາະ. ເຕ້ຍກໍງາມເນາະ. ງາມ ຖ້າງາມ ແຕ່ວ່າເຮັດໃສ່ຜູ້ເຖົ້າເດ້. ສີແດງຕົງ ນີ້ມັນເປັນສີເຂັ້ມ ສີໄວລຸ້ນໂຕນີ້ເນາະ. ໂຕນັ້ນສີຫຍັງ? ສີຜູ້ເຖົ້າ ສາວ ສີຜູ້ເຖົ້າ ເຮືອນສີແດງ. ເຮືອນສີນີ້ມັນເປັນສີໄວລຸ້ນ ມັນຊິງາມອົມຊົມພູເນາະ. ແຕ່ເຈົ້າພັດໄວລຸ້ນເດ້ ສອງຜົວເມຍນີ້ຍັງບໍ່ທັນໄດ້ຮອດ 50 ປີຈັກຄົນ. ໂອ້ ຂ້ອຍຫາກໍ 3 ເດືອນ 3 ເດືອນ ທັນຮອດ 50 ປີ. ຈົບຄລິບພໍດີ. ຮະ? ມັນຢາກອອກນອກເລີຍ ຢາກອອກນອກບໍ່ດຽວນີ້? ມັນຢາກອອກນຳເຈົ້າແຫຼະ. ໄປຕິດລົດໄປນຳບໍ່? ໂອ້ຍ ຂີ່ລົດນຳເສຍນຳເຫຍແລ້ວ. ໂຢ ໄປບອກເລກນີ້ກວ່າຊັ້ນນະ. ເອົາ ບອກໄປດີ ຄັນຢາກຂີ່ລົດນຳກໍໄດ້ ໄປຖືກນຳກັນຫັ້ນແຫຼະ ຖືກນຳກັນ. ໄປຊັ້ນນະ. ເອົາ ຄລິບນີ້ກໍຊິໄດ້ຈົບຄລິບພຽງສ່ຳນີ້ແລ້ວຊະ. ມັນກະ ຊວນໄປແລ້ວ ຄ່ອຍຄ່ຳລົງແລງແລ້ວ ກໍຊິໄດ້ກັບກ່ອນເດີບາດນີ້ພີ່ນ້ອງເອີຍ ເພາະວ່າມັນມືດ ກັບຄ່ຳບໍ່ໄດ້ພີ່ນ້ອງເອີຍ. ລູກເມຍກໍຖ້າຢູ່ເຮືອນພຸ້ນແລ້ວ. ເອົາ ບາດນີ້ເນາະ ຄລິບນີ້ຜິດພາດປະການໃດ ຫຼືວ່າຄຳເວົ້າຄຳຈາອັນໃດທີ່ມັນບໍ່ມ່ວນນວນຫູ ກໍຂໍໂທດຂໍອະໄພນຳພີ່ນ້ອງເອີຍເນາະ. ສຳລັບຄລິບນີ້ທາງບ່າວວັດເອງກໍຊິໄດ້ຈົບຄລິບລົງກ່ອນ. ຜູ້ທາງປ້າແກ້ວລາວກໍກວາດເຮືອນພີ່ນ້ອງເອີຍ. ລາວວ່າຊິອົນບໍ່ພຸ້ນ. ເຮີ້ຍ ຖ້າເບິ່ງມື້ອື່ນເດີປ້າເດີ ຂ້ອຍຊິຕິດບານປະຕູໃຫ້ມັນແລ້ວເດີ. ບໍ່ເກີນ 10 ໂມງຂ້ອຍຕິດໃຫ້ແລ້ວມື້ອື່ນ ເພາະວ່າຂ້ອຍເຮັດແລ້ວເບິດກ່ອນແຫຼະ. ບໍ່ 10 ນາທີ. ເອົາ ໂອເຄພີ່ນ້ອງ ຄລິບນີ້ກໍຈົບສ່ຳນີ້ແຫຼະເນາະ.